ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີ ແລະກະສະຫວັດດີເອັຟຊີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັນອີກມື້ທີສອງພີ່ນ້ອງ ກັບບ່າວຕ່າຍ. ບັນຍາກາດຍາມເຊົ້າ ຕອນນີ້ກະປະມານ 8-9 ໂມງເຊົ້າເນາະ ເຂົ້າປ່າອີກຄືເກົ່າພີ່ນ້ອງເອີຍ. ຫຼັງຈາກບໍ່ໄດ້ເຂົ້າປ່າແຕ່ເຫິງໆ ແລ້ວ ມາກັບນ້ອງບິກບູມ. ສະບາຍດີ. ໂອ້ ບິກບູມກໍໃຫຍ່ເລີຍເດ້ພີ່ນ້ອງເອີຍ. ມື້ນີ້ເຮົາຊິມາເອົາຫຍັງບິກບູມ? ໝາກໄຟ. ໂອ້ ມາຫາເລາະເບິ່ງໝາກໄມ້ປ່າກ່ອນເນາະທຸກຄົນເນາະ ວ່າຊິມີຫຼືບໍ່. ສຽງກໍເປັນຫວັດເປັນໄອພີ່ນ້ອງເອີຍ. ບັນຍາກາດກໍຮ້ອນໆ ແຕ່ວ່າກິນແຕ່ນ້ຳເຢັນກໍເປັນແບບຊີ້ແຫຼະ. ມາເບິ່ງ ມີແລ້ວບໍ່ນໍ ໝາກໄຟເຮົາເນາະ. ເຂົ້າປ່າເຂົ້າດົງ ອຸ ດີ ໂອ້ ມີຢູ່ເດ້ທຸກຄົນ ແຕ່ບໍ່ຫຼາຍປານໃດ. ໂອ້ຍ ເກືອບໄກ່ເດ້. ເອົ້າ ຕອນກີ້ອະ ແຕ່ວ່າມັນຍັງສຸກບໍ່ຄັກເນາະພີ່ນ້ອງ. ກິນໄດ້ບັດນີ້ ເບິ່ງ ລອງເບິ່ງກ່ອນ ຊີມເບິ່ງກ່ອນ. ໂອ້ ມີໝາກຫຼົ່ນນຳເດ້ທຸກຄົນ ຫຼົ່ນ. ສົ້ມໆ ສົ້ມ. ສົ້ມບໍ່? ຍັງບໍ່ທັນສຸກຄັກເນາະ. ເອົາ ແຕ່ກໍເຫຼືອງແລ້ວແຫຼະທຸກຄົນເອີຍ. ໝາກໃຫຍ່ເດ້. ຊີມເບິ່ງດູ ບິກບູມ. ຊີມແລ້ວ ສົ້ມ. ຍັງສົ້ມຢູ່. ບໍ່ ບໍ່ເອົາ. ສາມອັນໄປກິນ. ໄປ ໄປຕໍ່. ຈັກແມ່ບັດນີ້ ຍັງບໍ່ສຸກຄັກເນາະ. ມີຢູ່ກໍບໍ່ຫຼາຍປານໃດ. ມີດົກຢູ່ຕົວນີ້. ໄປ ໄປຕໍ່ ໄປກັນຕໍ່ທຸກຄົນເອີຍ. ຫຼັງຈາກບໍ່ໄດ້ເຂົ້າປ່າແຕ່ດົນແຕ່ເຫິງແຫຼະທຸກຄົນເອີຍ ມາເລາະປ່າກັບນ້ອງບິກບູມ. ຖ້າແມ່ເພິ່ນໄປກໍໄປຫາຈິໂປ່ງ ຈິໂປ່ງ ຈິນາຍເນາະ. ໂອ້ ໄມ້ນີ້ລຳງາມໆ ພີ່ນ້ອງ. ພໍດີໄປເຮັດຮົ້ວເຮັດຫຍັງທຸກຄົນເອີຍ. ມາພໍ້ຕົ້ນໄມ້ໃຫຍ່ທຸກຄົນເອີຍ. ເບິ່ງທຸກຄົນ ລະດັບສາມອຸ້ມ ເງົາມັນ ຄັນຊິແທກເປັນອັນໜ້າກໍຊິປະມານແມັດ 50 ສູງຄັກ. ໂອ້ ໂອ້ ແລ້ວກໍມີອີກຕົ້ນນະທຸກຄົນ. ໂອ້ ຕົ້ນນັ້ນກະຄວາມໃຫຍ່ກໍຊິປະມານໜ້າແມັດນີ້ແຫຼະທຸກຄົນ ຕົ້ນນະເນາະ. ຕົວນີ້ປະມານແມັດ 50 ໃຫຍ່ຄັກເດ້ທຸກຄົນ. ໄປ ໄປກັນຕໍ່ ນ້ອງບິກບູມ. ມາເບິ່ງນຳກັນທຸກຄົນ. ມາເບິ່ງໝາກມີ້ໝາກຂະໜູນເນາະ ວ່າຊິມີໝາກຫຼືບໍ່ທຸກຄົນເອີຍ. ໂອ້ ເງົາໄມ້ດູ່. ຜູ້ເບິ່ງກໍຮູ້ບໍ່ມີ. ໂອ້ ມີຢູ່ທຸກຄົນເອີຍ ຫາກແຕ່ໝາກຍັງບໍ່ທັນໃຫຍ່ຄັກນະ ຍັງບໍ່ທັນແກ່ເນາະ. ເອົ້າ ໂອ້ ລູກນີ້ສຸກໃສເນົ່າທຸກຄົນເອີຍ ມີແນວເຈາະງວງມັນ. ນີ້ ຕົ້ນນີ້ກະເປັນຈຳດິນເລີຍ. ໂອ້ ທາງເທິງກໍມີ ຝົນກໍຫາກະເລີ່ມຕົກທຸກຄົນເອີຍ. ຝົນຕົກເມື່ອວານນີ້ເນາະ ນີ້ ປຽກໆ ປຽກໆ ຖ້າຕົກດົນນີ້ເກັບເຫັດແລ້ວທຸກຄົນເອີຍ. ເຫັດອອກແລ້ວເນາະ ອັນນີ້ ຕົ້ນໄມ້ໃຫຍ່ຫຼາຍຢູ່ເດ້ທຸກຄົນເອີຍ. ໄມ້ເຄັງໄມ້ນີ້ຫຼາຍທຸກຄົນ. ໄປ ສອງຄົນກັບຫຼານຊາຍບຸກປ່າພີ່ນ້ອງເອີຍ ຫາຂອງກິນ. ພາສາເຫັດປວກອອກແລ້ວທຸກຄົນເອີຍ ຝົນຫາກະຕົກຄັ້ງແລກເນາະ ສະນັ້ນເກັບເຫັດປວກພ້ອມແລ້ວ. ພວກຕົ້ນໝາກນັດນີ້ກໍເປັນໝາກທຸກຄົນເອີຍ. ສັບປະລົດ ກຳລັງເລີ່ມເປັນໝາກ ຍັງນ້ອຍຢູ່ເນາະ ເລາະໄປເລື້ອຍໆ. ແຕ່ເກົ່າປົກກະຕິຄັນນະຝົນຕົກຕິດຕໍ່ກັນຈັກສາມເທື່ອເນາະທຸກຄົນເນາະ ສາມຄັ້ງສາມເທື່ອນີ້ ໂອ້ ພີ່ນ້ອງເອີຍ ແມ່ນເກັບເຫັດໄຂ່ເລີຍແຖວນີ້ພີ່ນ້ອງ. ແຖວນີ້ກັບກົກບາກໃຫຍ່ ໂຕທີ່ເຮົາຜ່ານມາເມື່ອກີ້ເນາະ. ນີ້ ໂຕນີ້ກໍກົກບາກ ກົກບາກໃຫຍ່ເດ້ທຸກຄົນ. ໂອ້ ສູງ ລະດັບ 20 ກວ່າແມັດເນາະ. ກົກນີ້ແຮງສູງທຸກຄົນເອີຍ. ກົກນີ້ແຮງສູງແຮງໃຫຍ່. ໜ້າຕັດຊິຢູ່ປະມານໜ້າແມັດເລີຍ. ສູງອີ່ຫຼີເລີຍ. ໂອ້ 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 ຢ່າງສູງເລີຍທຸກຄົນເອີຍ. ໄດ້ຢູ່ປະມານ 30-40 ແມັດພຸ້ນແຫຼະເນາະ. ຕົ້ນເຄັງກໍມີແຕ່ຕົ້ນໃຫຍ່ໆ ທຸກຄົນ. ຫຼາຍພີ່ນ້ອງເອີຍ. ປ່າຍັງອຸດົມສົມບູນຢູ່ທາງບ້ານເຮົາເນາະ. ຕົ້ນໝາກນັດກໍຫຼາຍໆ ທຸກຄົນ. ແຖວນີ້ແມ່ນເບິດ ເປັນປ່າໝາກນັດ. ແລ້ວໂຕນີ້ຊິເປັນຕົ້ນໝາກແໜ່ງພີ່ນ້ອງເດ້. ຕົ້ນໝາກແໜ່ງຊິເປັນແບບຊີ້ເນາະ. ເງົາມັນຊິເປັນຄ້າຍໆຄືຫົວຂ່າ ແຕ່ວ່າອັນນີ້ຍັງບໍ່ເຫັນໝາກມັນທຸກຄົນເດ້. ຍັງບໍ່ທັນເປັນໝາກເນາະ. ມາບັດນີ້ມາພໍ້ກໍໄຜ່ສັກຄຳພີ່ນ້ອງເອີຍ. ລຳເທົ່າຂາພຸ້ນເລີຍ. ລຳໃຫຍ່ຈິງໆ. ເຫຼືອງອຸຍ ຄວາມຍາວເວົ້າບໍ່ ຂ້ອຍເວົ້າ ໂອ້ໂຫ ສຸດປາຍແລ້ວພຸ້ນ. ມີແຕ່ລຳໃຫຍ່ໆ ທຸກຄົນ. ອີກບູມໄປກ່ອນ ກໍໜ້າຊິເປັນໄມ້ສັງໄພ ໄມ້ສັງໄພ ໄມ້ໄຜ່ສັງໄພ ທຸກຄົນ. ໂອ້ ນັ້ນບີແຂ້ງນ້ອງບິກບູມ ໃຫຍ່ສ່ຳບີແຂ້ງນ້ອງບິກບູມ ນ້ອງບິກບູມ. ໄປ ໄປກັນຕໍ່. ໂຕນັ້ນກໍສັງຄຳຄືກັນ. ບາດນີ້ກໍມາຮອດກົກໝາກຕ້ອງພີ່ນ້ອງ ຕ້ອງ ຫຼືໝາກທ້ອນເນາະ. ເດ້ ເລີ່ມເປັນໝາກທຸກຄົນເລີຍນະ ຫຼາຍເປັນຫຼາຍ. ເບິດບໍ່ຢາກເບິດເລີຍ. ໂອ້ ຫຼາຍເປັນຫຼາຍ. ປຸບໆຢູ່ເດ້ເນາະ ນ້ອງບິກບູມ. ເບິດບໍ່ຢາກ. ໄປເລີຍ. ໂອ້ ເຈົ້າມາຊຸກກັບເຮົາ ຕຳແຊບ. ໂອ້ ຫຼາຍໆ ເພິ່ນແຫຼະ ຍາມດຳນາພຸ້ນ ທຸກຄົນ ມັນສຸກ ຕ່ຳໆ ຕ່ຳໆເລີຍ. ໂອ້ ຕົ້ນມັນກໍໃຫຍ່ຂະໜາດໃດ. ຕ່ຳສູງນີ້ ໝາກນັດ ເປັນ ເອົາເລີຍເດ້. ອັນນີ້ງົວກິນ ບໍ່ແມ່ນຄົນເອົາ. ມາເບິ່ງອີກແຖວນີ້ທຸກຄົນນະ. ໂອ້ ເປັນຢູ່ບໍ່ຫຼາຍ. ໂອ້ ຫຼາຍຢູ່ເດ້ທຸກຄົນ. ຫັ້ນເດ້ ແຕ່ມັນບໍ່ສຸກເນາະ ນະທຸກຄົນ. ນະ ຂາວເຫຼືອງຫຸ່ງຢູ່ ກຳລັງເລີ່ມສຸກຫັ້ນນະ. ຫຼາຍເດ້ພີ່ນ້ອງ. ໂອ້ ສຸດປາຍ ໝາກໄຜ່. ແຕ່ກ່ອນແຕ່ກີ້ເຮົາກໍມາເອົາຢູ່ນີ້ແຫຼະທຸກຄົນ ກັບເຖົ້າແມ່. ນີ້ຕົ້ນນີ້ກໍ ໂອ້ ຫຼາຍເປັນຫຼາຍທຸກຄົນ. ເອົາດິ ເອົາເລີ່ມສຸກທຸກຄົນ. ສຸກແລ້ວເດ້ ເອົາດິ ມີເດ້ທຸກຄົນ. ຫວານ ບິກບູມເຮັດລອງຊີມເລີຍ. ໂອ້ ອະຊຶບ ອັນນີ້ເຮົາມັກຕົວນະ. ບໍ່ ຕົວເທິງພຸ້ນ ຕົວເທິງພຸ້ນ. ຕົວນີ້ກ່ອນ. ບໍ່ເອົາຫຼາຍດອກ ເອົາໜ້ອຍໜຶ່ງ ເອົາໜ້ອຍໜຶ່ງ ມັນບໍ່ສຸກຄັກ. ເອົາເນາະ. ໂອ້ ເອົາອີກອັນ ພຸ້ນ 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 ຕົວເທິງພຸ້ນ. ຊິເຖິງບໍ່ເນາະ? ບິກບູມວ່າຊິເຖິງບໍ່ເນາະ? ບໍ່ຂຶ້ນກໍໄດ້ນະ ຈອກເອົາໂລດ ໃຫ້ເຫັນນຳມັນຢ່ອຍລົງມາ. ເອີ ປຶບ ເອີຍ ເອົາປະ ໂອເຄ. ປິ່ນເລີຍນະ. ນີ້ມາເຈີອີກແລ້ວພີ່ນ້ອງເອີຍ ກົກນີ້ ໄດ້ເນາະ ສຸກແລ້ວ. ມັນຢູ່ຫງ່າດຽວ ເຫຼືອງໆ ເຫຼືອງ ມັນຢູ່ຫງ່າດຽວນະ. ເອົາມັນກະ ຕ້ອງປີ້ງກິນກັບໝາກນີ້. ນີ້ພີ່ນ້ອງ ໝາກສຸກຄັກ ເຫຼືອງໆ ຊ່ຳໆ ເລີຍນະ. ນີ້ ນວນມັນກໍຊິເປັນແບບນີ້. ຊີມກ່ອນ. ຫາກໍເຈີກົກສຸກພີ່ນ້ອງເອີຍ ມາຊີມຜົນລະໄມ້ປ່າ. ແຊບໆ ຫວານໆ ຊ່ຳໆ ເນາະ ບິກບູມ. ຊີມເບິ່ງດູ. ໂອ້ຍ ໃສ່ໃຫ້ປ້າລຸງເບິ່ງດູ ຊີມໃຫ້ປ້າລຸງເບິ່ງດູ. ໂອ້ຍ ບິກບູມແກະມາເລີຍ ເຮັດ ແຊບ ແຊບ. ໄປ ໄປຕໍ່. ໄປພຸ້ນ. ຮະ? ມັນເປັນຢູ່ເທິງພຸ້ນ. ໃສ? ເດ້. ໂອ້ ໂຫ ໂຫດເລີຍ ງົວຢຽບຍ່າງ ງົວຢຽບຍ່າງເນາະ ປິກປູມ. ນະ ກຳລັງເລີ່ມສຸກທຸກຄົນ ມັນກໍເປັນຮຸຍໆ. ປິກກິນໃຫ້ເບິ່ງ. ປິກບູມວ່າຊິຊິມໃຫ້ເບິ່ງ. ກຳລັງສຸກທຸກຄົນ ມີແຕ່ໝາກໃຫຍ່ເດີ. ລອງເບິ່ງ ລອງເບິ່ງ. ກຳລັງເຫຼືອງໆ ໜ້ອຍໜຶ່ງ. ມາເບິ່ງອີກກົກນີ້ ນີ້ບໍ່ມີກັດເດ້ເນາະ ທຸກຄົນ. ສຸກຢູ່ ບໍ່ສຸກຄັກເນາະ. ເດ້ ກັບຕຳກໍມີທຸກຄົນ. ໂອ້ ເທິງພຸ້ນກໍສຸກເຫຼືອງ. ປິ່ນນະ ປິ່ນໝາກນາວ. ເບິ່ງ ລອງຊິມ. ປິ່ນບໍ່? ເປັນໃດ? ໂອ້ຍ ເນົ່າເລີຍ. ເນົ່າ ມັນເນົ່ານະ ຫຼືມັນຫຍັງ? ພໍກິນຢູ່. ກຳລັງສົມ ໆ ແຕ່ບໍ່ຄ່ອຍຫວານປານໃດວະ ພີ່ນ້ອງເອີຍ. ບໍ່ຫວານເຈົ້ານະ. ອັນນັ້ນໄໝ? ດອກຍັງຫຼາຍ. ດອກ ອີກບູມກຳລັງຂຶ້ນເຫັດ. ໂອ້ຍ ເຍີະໆ ເລີຍ. ເອົາ ມາເບິ່ງອີກກົກຕໍ່ໄປພີ່ນ້ອງ. ໂອ້ ຍອດໝາກກອກ ກົກບັກນັດນີ້ພີ່ນ້ອງເອີຍ ຫຼາຍເປັນຫຼາຍ. ກົກນີ້ສຸກຄືກັນ ແຕ່ສຸກບໍ່ຄັກ. ໂຕນີ້ໝາກໄຜ່ ມັນຊິເປັນໝາກໄຜ່ສີຊົມພູ. ບິກບູມເຮັດລະ ເນີ້ຍ ມັນຫຼົ່ນ. ຍັງບໍ່ສຸກຄັກ ຍັງຢາກສົມໆ ຢູ່. ຂໍ້ເສຍມັນມີໝົດ. ຊິມເບິ່ງດູ. ໂອ້ ເປັນຍ່ອຍໆ ຢູ່. ປີນີ້ບໍ່ດົກທໍ່ປີກາຍ. ແຊບ. ເອົາໂຕບໍ່ມີໝົດເນາະ. ຊິມເບິ່ງ ຊິມເບິ່ງ. ກຳລັງແຊບ. ແຊບບໍ່? ແຊບແລ້ວ. ປີກາຍນີ້ດົກກວ່ານີ້ທຸກຄົນເອີຍ. ແຖວນີ້ເປັນປ່າເຫັດເບິດທຸກຄົນເອີຍ. ເຫັດຕົ້ນຍາງ ຕົ້ນຍາງ ຕົ້ນບາກເນາະ ຫຼາຍເປັນຫຼາຍທຸກຄົນ. ປ່າເຫັດດິນເຫັດປວກແຖວນີ້ເນາະ ບ່ອນເຮົາເຄີຍມາຫາເນາະ ເຫັດລະໂງກແຖວນີ້. ໂອ້ ເສັ້ນເປັນສາຍຢູ່. ມີຫຼາຍຢູ່ພີ່ນ້ອງເອີຍ ແຕ່ມັນບໍ່ສຸກຄັກ. ຕາຍ ຍອດແລ້ວມັນດີອະ ເຂົາໄປເປັນຫຍັງ? ຕັບໆ ກໍມີ ສຸກບໍ່ທັນຄັກປານໃດ. ທຳມະດາມັນນີ້ຕ້ອງໃຫ້ມັນສຸກຈົນມັນແຕກພຸ້ນແຫຼະເນາະ ມັນແຊບທຸກຄົນເອີຍ. ເລີ່ມແກ່ແລ້ວ. ໄປ ມາເບິ່ງຕົ້ນໝາກແງວນີ້ກໍບໍ່ເປັນໝາກທຸກຄົນເອີຍ. ປີນີ້ບໍ່ເປັນເນາະ ໝາກແງວຕັ້ງບໍ່ເປັນໝາກພີ່ນ້ອງ. ແງວຫຼືວ່າໝາກຄໍແລນເດ້ທຸກຄົນ. ນີ້ເປັນໝາກຕອງ ຕອງນີ້ກໍດົກດີຢູ່ພີ່ນ້ອງ ມັນບໍ່ທັນສຸກເນາະ. ອັນນີ້ເປັນໝາກຕອງພັນປ່າ ພັນທຳມະຊາດ ໝາກຕອງນ້ອຍພີ່ນ້ອງເອີຍ. ໄປ ກັບກັນທຸກຄົນເອີຍ. ກົກໝາກແງວກໍຍັງເຫຼືອສອງສາມກົກ ທາງເມືອພຸ້ນແຫຼະ ຊິເບິ່ງກ່ອນວ່າເປັນໝາກຫຼືບໍ່ເປັນໝາກເນາະ. ບໍ່ເປັນ. ມາຮອດເຮືອນແລ້ວທຸກຄົນເອີຍ. ຖ້າແມ່ເພິ່ນກໍໄດ້ໜໍ່ໄມ້. ໂອ້ ໄປ ຫາໜໍ່ໄມ້ມາເນາະ. ສະບາຍດີພີ່ນ້ອງ. ນີ້ ໜໍ່ໄມ້ ໄມ້ໄຜ່ ໄຜ່ໄມ້ ນີ້ ເປັນໜໍ່ມັນຕົວນີ້. ພຸ້ນ ຊິເອົາຢູ່ພຸ້ນ. ນີ້ ນີ້ກະ ນ້ອງບິກບູມເດ້ ຈີຫຼໍ່ ຈີນາຍກະ ສະບາຍດີປ້າລຸງ. ໄດ້ຫຼາຍຢູ່ເດ້. ກຳລັງເຮັດພູດເຮັດຫໍ່ພີ່ນ້ອງເອີຍ. ນ້ອງບິກບູມຊີມອີກ ວ່າມັນສຸກບໍ່ຢາກຄັກເນາະ ກໍເລີຍຢາກສົມໆ. ສະບາຍດີປ້າລຸງເນາະ. ສະບາຍດີ. ເອົາລະພີ່ນ້ອງເອີຍ ສຳລັບຄລິບນີ້ເຮົາກະຊິໄດ້ຂໍລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ແຫຼະ. ພົບພໍ້ກັນຄລິບໜ້າພຸ້ນແຫຼະ. ສຳລັບຄລິບນີ້ກະລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ແຫຼະ. ຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ ລາພໍ່ແມ່ພີ່ນ້ອງໄປກ່ອນເນາະ. ໂອ້ ບິກບູມ ແຊບບໍ່ບິກບູມ? ແຊບ. ໂອ້ຍ.